ສະບາຍດີຈ້າພີ່ນ້ອງ ມາເດີ ມາກິນເຂົ້າພີ່ນ້ອງ. ໂພດມື້ນີ້ ໄປຈອບເບິ່ງເຫັດຄາປ່າຄາງ ບໍ່ມີຮອດເຫັດພີ່ນ້ອງຈ້າ. ມາກໍເລີຍມາແກງເຫັດເຜາະກິນຈ້າ. ຝົນຕົກແທ້ຕົກວ່າ ຕົກແຕ່ສະບັດຝົນກະດອກກະເດຍແຕ່ປີນີ້ພີ່ນ້ອງ ຕົກລິນຕົກແທ້ຕົກວ່າ. ມາຈ້າພີ່ນ້ອງ ມາກິນເຂົ້ານຳກັນ ຕອນບ່າຍ 3. ແກງປາ ໃສ່ເຫັດເຜາະ ໃສ່ຜັກອີເລີດພີ່ນ້ອງເອີຍ ແຊບເສີຍເດ້. ໂອ້ ຊິໃສ່ຜັກແກງເລີຍ ຜັກອີເລີດ ຫອມ. ແກງປາທີ່ເຮົາຟິດໄວ້ໃນຕູ້ເດ້ພີ່ນ້ອງ. ແຊບເດ້ ແກງປາໜັງພີ່ນ້ອງ ສຳລັບຜູ້ມັກເນາະ. ໂອ້ ແຕ່ຝົນ ໄປຈອບເບິ່ງເຫັດກໍບໍ່ມີເຫັດ ຝົນມັນຕົກແສກກະດອກ. ແຊບເສີຍພີ່ນ້ອງ ແກງເຫັດເຜາະໃສ່ປາ. ຕອນແລກວ່າຊິໄປບ້ານເຈສີ ຝົນຕົກລິນກະດອກພີ່ນ້ອງ ມັນທາງກະເປື້ອນເປື້ອນ ແຕ່ກະບິນໄປໄດ້ພັນລະນະ ແຕ່ມື້ນີ້ຂໍພັກກ່ອນ. ຝົນຕົກສະສົມຫຼາຍກະລະແວງພີ່ນ້ອງ ດິນມັນອົມນ້ຳ ເຈົ້າຂອງໃກ້ໆກັບຜາ ໄອ້ຜາຕັ້ງມັນພູຂຶ້ນ ແລ້ວດິນມັນອົມນ້ຳລົງໄປພື້ນ ນ້ຳມັນອັນນີ້ ສ່ວນສະກະສອງ ສອງແລງ ຢ້ານໄວ້ກ່ອນແລ້ວເນາະ ມັນແບບວ່າ ຝົນຕົກເປັນເດືອນສອງເດືອນ ນ້ຳ ດິນມັນອົມນ້ຳ ແລ້ວຢ້ານຄັນສະຂາດ. ແຕ່ກະເຮົາປູກຕົ້ນໄມ້ເສຍຫຼາຍແລ້ວ. ຮາກໄມ້ຫຼາຍແລ້ວ ແຕ່ກະຢ້ານນະເພິ່ນ. ນັ້ນນະ ຝົນນະ ຄຶ້ມກໍຄຶ້ມເບິດມື້ເບິດເວັນ ຄຶ້ມແທ້ຄຶ້ມບາງ. ເຮັດເທື່ອໜຶ່ງຈະໄດ້ສາມຄາບເລີຍເຂົາ. ສະບາຍດີເດີຈ້າພີ່ນ້ອງ ບໍ່ໄດ້ໄປໃສ ໄປຫາເຈສີກັບ ບັນຍາກາດມັນພານອນ ນອນຢູ່ເບິດມື້.